ສະບາຍດີໝູ່ເພື່ອນຊາວປືນລົມ, ມື້ນີ້ກໍມາອັບເດດເລື່ອງປືນລົມ PCP ກັນຕໍ່ເນາະ. ມີຫຼາຍຄົນຖາມວ່າ ລຳສັ້ນກັບລຳຍາວ ໂຕໃດຈະຫວັງຜົນໄດ້ດີກວ່າກັນເນາະ. ສຳລັບຂ້າພະເຈົ້າແລ້ວນັ້ນ ລຳສັ້ນຍັງບໍ່ທັນໄດ້ລອງນະ ກໍເລີຍໄປຕັດໃຫ້ມັນສັ້ນລົງເນາະ ເຫຼືອຢູ່ 40 ເຊັນ ຈາກຕົວເກົ່າເນາະ ຕັດອອກອີກ 20 ເຊັນ. ຕົວເກົ່າ ໂຕທີ່ເດີມໆກໍຄື 60 ເຊັນເນາະ, ໄລຍະຫວັງຜົນ 50 ແມັດນີ້ກໍໂອເຄຢູ່. ແລ້ວມື້ນີ້ຈະມາລອງລຳສັ້ນເບິ່ງເນາະ, ເປັນລຳ 12 ກຽວ ເປັນລຳທອງເຫຼືອງເນາະ ເຮົາໄປຕັດເນາະ ເປັນລຳ 12 ກຽວ. ບາງຄົນຍັງບໍ່ຮູ້ເນາະວ່າໃສ່ຈັ່ງໃດເນາະ, ຄືລຳ 12 ກຽວກໍຄືມັນຈະຢູ່ໃນຂອບລຳອີກເທື່ອໜຶ່ງເນາະ, ມັນຈະຢູ່ໃນນີ້ເນາະ. ອັນນີ້ເອີ້ນວ່າຂອບລຳ ແລ້ວກະຢູ່ໃນນີ້ເອີ້ນວ່າລຳ 12 ກຽວ. ບາງຄົນຖາມມາເນາະ, ວັນນີ້ກໍຈະມາໃສ່ກັບລຳ 40 ເຊັນເນາະ ຫຼືວ່າ 16 ນິ້ວ ຈະເປັນແນວໃດ. ອຸປະກອນທີ່ຈະປະກອບກໍຄືໃສ່ກັບຕົວນີ້ເນາະ ຄາຍດັງ. ບາງຄົນກໍອາດຈະຮູ້ແລ້ວເນາະ ຄາຍນີ້ບໍ່ຈຳເປັນອະທິບາຍ ຄາຍເພິ່ນດັງ. ແລ້ວກໍເຂົ້າໃນຊຸດເຟຣມ ໃສ່ກະແຈ L ຫຼືວ່າຫົກຫຼ່ຽມນີ້ແຫຼະ ບ້ານເຮົາເອີ້ນຫົກຫຼ່ຽມ ລັອກໄວ້ ລັອກໃຫ້ແໜ້ນເນາະ. ອັນນີ້ຂ້າພະເຈົ້າສາທິດໃຫ້ເບິ່ງຊື່ໆ. ແລ້ວກໍຈະມີວາວເນາະ, ວາວມັນກໍຈະມີວາວຕົວນີ້ເນາະ ກໍເອີ້ນວ່າວາວເຢື້ອງ ວາວເຢື້ອງ. ແລ້ວມັນຈະມີອີກວາວໜຶ່ງ ຕົວນີ້ສັ່ງມາຍັງບໍ່ໄດ້ແກະເລີຍ. ຊອກຫາກ່ອນ ຈະມີທ້າຍ ມີທ້າຍ ແລ້ວກໍວາວ ຕົວນີ້ຈະເປັນກັບຊຸບເປີເວວ ດ້ານນີ້ ເປັນຊຸບເປີເວວກັບດຳ. ຕົວນີ້ກໍເປັນຊຸບເປີເວວເຊັ່ນກັນ ກັບສີທອງ. ຖ້າຄົນທີ່ໃຊ້ວາວລຸ້ນນີ້ ບັນຫາກໍຄືລົມຮົ່ວເນາະ, ລົມຮົ່ວຕອນສູບ ສູບຄັ້ງທຳອິດເນາະ ຫຼືວ່າຄັ້ງແລກນີ້ແຫຼະ ແມ່ນຈະສູບຍາກໜ້ອຍໜຶ່ງ ຕ້ອງໃຊ້ສອງຄົນເນາະ, ຄົນໜຶ່ງດຶງ ແລະກໍຄົນໜຶ່ງສູບເນາະ. ຕົວນີ້ບໍ່ຄ່ອຍແນະນຳປານໃດ ພໍໃຊ້ແລ້ວນີ້ລຳບາກເນາະ, ແຕ່ວ່າເລື່ອງສະຖຽນກໍໂອເຄຢູ່ ລົມ. ຕົວນີ້ກໍເປັນຖັງ ຖັງອາລູນ ກໍເອົາມາຈາກຈີນ. ໂອເຄເນາະ ວາວເຢື້ອງເຂົ້າໃນຖັງ. ຂັ້ນຕອນຕໍ່ໄປກໍປະກົບກັນເລີຍເນາະ. ກຸນແຈລັອກໄວ້. ໄກ ໃສ່ສະປຣິງກ່ອນເພື່ອຈະດັນ. ຈະມີນັອດຢູ່ສອງຕົວເນາະ, ໃສ່ກະແຈແອວລັອກເຂົ້າໄປ. ບາງຄົນມັກຖັງສັ້ນເນາະ, ບາງຄົນມັກຖັງຍາວ. ລະດັບຖັງມັນຈະສັ້ນແຕກຕ່າງກັນ. ແລ້ວຕໍ່ໄປແມ່ນໃສ່ຈິບມື. ມັນມີນັອດຢູ່ຕົວໜຶ່ງ ເອົາອອກກ່ອນ. ແລ້ວໃສ່ໄຂຄວງລັອກໄວ້. ສິ່ງທີ່ໄດ້ມາ ຕໍ່ໄປ ໃສ່ແກນທ້າຍ. ກໍຈະມີແຫວນຢູ່ຕົວໜຶ່ງ. ກັນນັອດ ໃສ່ລົງໄປ ແລ້ວເຂົ້າໃນນີ້ ໃສ່ໄຂຄວງ. ຂໍກິບມືກ່ອນ ຈະເຂົ້າລຳບາກ. ນີ້ ສິ່ງທີ່ໄດ້ມາ. ກ້ອງ Discovery ລຸ້ນ VTR 4 56x44 AOE 42 AOE ແລະ ອີກລຸ້ນໜຶ່ງຄື VTR 1 456x44AOE. ຖາມວ່າລຸ້ນໃດດີ? ຕົວນີ້ກໍດີເນາະ ກໍດີຢູ່. ຄັນຈະເວົ້າກໍເທົ່າໆກັນແຫຼະ. ອັນນີ້ເຮົາຈະມາໃສ່ຕົວນີ້. ນີ້ເນາະ ຄ່າວໆ ອັນນີ້ມັນອອກມາ. ບາງຄົນມັກສັ້ນເພື່ອພົກພາສະດວກ. ແນະນຳເລີຍເນາະ ລຸ້ນນີ້. ຖ້າຫາກວ່າລຳສັ້ນ ເພີ່ມເກັບສຽງເຂົ້າໄປ. ແຄ່ນີ້ກໍພ້ອມອອກລ່າແລ້ວເນາະ. ແລ້ວຈະໄປລອງຍິງໃຫ້ເບິ່ງເນາະ. ຕອນນີ້ບໍ່ຄ່ອຍມີເວລາອອກໄປ. ດຽວຈະໄປຍິງໃຫ້ເບິ່ງ ເພາະຄລິບມັນຈະຍາວເນາະ. ພົບກັນໃໝ່ໃນຄັ້ງຕໍ່ໄປເນາະ. ຖ້າມີສົງໄສສິ່ງໃດກໍສອບຖາມເຂົ້າມາໄດ້ເນາະ. ຢ່າມາຖາມຊື້ເນາະ ບໍ່ໄດ້ຂາຍ. ບາງຄົນມາຖາມວ່າຂາຍບໍ່ ລາຄາເທົ່າໃດ? ບໍ່ໄດ້ຂາຍເນາະ. ເຮັດໄວ້ເຝົ້າບ້ານເຝົ້າສວນເນາະ. ຢ່າລືມຕິດຕາມເນາະ. ຖ້າຫາກວ່າຢາກຮູ້ສິນຄ້າຊື້ຢູ່ໃສ ສອບຖາມໄດ້ເນາະ. ລາຄາເທົ່າໃດ ແມ່ນສອບຖາມຮ້ານຄ້າເອງເນາະ. ບາງຮ້ານກໍຖືກ ບາງຮ້ານກໍແພງເນາະ. ສອບຖາມໄດ້ ສົງໄສຢາກເຮັດຕົວໃດ ຖາມໄດ້. ຂໍຂອບໃຈ.